ພວກມຶງ ພວກທີ່ມັກເອົາສິນຄ້າໄທໄປເຜົານະ ມຶງເບິ່ງໄວ້ເດີ. ໃນຊີວິດຈິງໂຄດຊິຂາດສິນຄ້າໄທບໍ່ໄດ້. ນີ້ຂອງສຽມ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ລົງຫຼາຍແຮງອີ່ຫຼີພຸ້ນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຕອນແລງໆແລ້ວເດີພີ່ນ້ອງ. ມື້ນີ້ພີ່ນ້ອງ FC ໄດ້ຫຍັງນໍ ກິນເຂົ້າແລງເນາະ? ສ່ວນຕົວສາວຫຼ້ານີ້ກິນເຂົ້າກັບຕົ້ມໄກ່ເດີ. ມື້ນີ້ອາຫານແຊບເລີຍພີ່ນ້ອງເອີຍ. ນ້ອງເຂີຍເພິ່ນຕົ້ມໄກ່ສູ່ປ້າກັບລຸງກິນເນາະມື້ນີ້. ມື້ນີ້ໄປຝາກທ້ອງຢູ່ເຮືອນນ້ອງເຂີຍເນາະພີ່ນ້ອງ. ສາວຫຼ້າກໍໜຶ້ງເຂົ້າກ່ອນເນາະ. ທາງນ້ອງເຂີຍກໍເຮັດຂອງກິນຖ້າ ພໍ່ແປຕີ້ກໍໄປຄົວໄກ່ພຸ້ນແຫຼະພີ່ນ້ອງ. ສາວຫຼ້າກໍໜຶ້ງເຂົ້າຢູ່ເຮືອນເນາະພີ່ນ້ອງເນາະ. ບັນຍາກາດຢູ່ບ້ານສາວຫຼ້າພີ່ນ້ອງ ທຸກມື້ນີ້ເຢັນໆ ພີ່ນ້ອງ ໃຊ້ຄຳວ່າເຢັນລະເຢືອກເລີຍກໍວ່າໄດ້ເນາະ. ຕື່ນມາຍາມມື້ເຊົ້ານີ້ຫາ 15 ອົງສາ 16 ອົງສາເນາະພີ່ນ້ອງ. ແບບວ່າແດດຊິອຸ່ນກໍຊ່ວງແດດອອກຫັ້ນນະພີ່ນ້ອງ ຊ່ວງປະມານ 10 ໂມງອີ່ຫຍັງປະມານນີ້ເນາະ. ພໍແລງໆມາແບບນີ້ກໍອອກນອກເຮືອນບໍ່ໄດ້ພີ່ນ້ອງ ເຢັນແຮງ ທັງລົມທັງເຢັນເນາະພີ່ນ້ອງເນາະ. ຢູ່ບ້ານພີ່ນ້ອງ FC ບັນຍາກາດເປັນຈັ່ງໃດນໍ ຄອມເມັນບອກສາວຫຼ້າໄດ້ເດີເນາະ. ສາວຫຼ້າກະຊ່ວງນີ້ບໍ່ຄ່ອຍໄດ້ມານັ່ງໜ້າກ້ອງເນາະພີ່ນ້ອງເນາະ. ມື້ນີ້ກະມີເລື່ອງລາວດີໆ ຊິມານຳສະເໜີໃຫ້ພີ່ນ້ອງຟັງເນາະ ກະກ່ຽວກັບສາວລາວຄົນໜຶ່ງທີ່ເວົ້າເຖິງປະເທດໄທເນາະພີ່ນ້ອງ. ສາວລາວຄົນນີ້ເພິ່ນກະເປັນຢູທູບເບີເນາະພີ່ນ້ອງ ເພິ່ນກະເປັນອິນຟູຄົນດັງເນາະພີ່ນ້ອງ ໃຊ້ຄຳວ່າຄົນດັງເດ້ ເພາະວ່າຄົນຕິດຕາມເພິ່ນກະເປັນແສນເນາະພີ່ນ້ອງ. ຈະເຖິງປານໃດລະ ສາວຫຼ້າຊິໄດ້ຄືເຂົາເຈົ້າເນາະພີ່ນ້ອງ. ແລ້ວກະພີ່ນ້ອງ FC ຂອງເພິ່ນກະແບບໜຽວແໜ້ນແຮງເນາະພີ່ນ້ອງ. ເພິ່ນລົງຄລິບໃດກະແບບວ່າໃຊ້ຄຳວ່າແຕກໝື່ນແຕກແສນເນາະພີ່ນ້ອງເນາະ. ເພິ່ນກະເປັນຄົນທີ່ແບບເວົ້າຈາດີຫັ້ນນະ ມີເຫດຜົນເນາະພີ່ນ້ອງ. ເວົ້າອອກມາແຕ່ລະຄຳຫັ້ນນະ ຟັງເດ້ພີ່ນ້ອງ. ເພິ່ນເວົ້າອອກມາ ສາວຫຼ້າຊິມັກເບິ່ງຄລິບເພິ່ນເນາະພີ່ນ້ອງເນາະ. ສາວລາວຄົນນີ້ເພິ່ນກະເປັນຄົນລາວ ແຕ່ຫົວໃຈໄທແບບ 100% ເນາະພີ່ນ້ອງ. ເປັນຫຍັງຄືໃຊ້ຄຳນັ້ນ? ເພາະວ່າເພິ່ນມີຄອບຄົວຢູ່ຝັ່ງໄທເນາະ ເພິ່ນມີແຟນເປັນຄົນໄທເນາະ. ຫົວໃຈກະມອບໃຫ້ໜຸ່ມໄທໄປທັງດວງຫັ້ນນະ ມີລູກແລ້ວເນາະພີ່ນ້ອງເນາະ. ເພິ່ນກະເຮັດຄລິບອອກມາແຕ່ລະຄລິບນີ້ບອກເລີຍວ່າມີສາລະ ແລ້ວກະແບບວ່າ ເວົ້າອອກມາແຕ່ລະຢ່າງຫັ້ນໜ້າຟັງເນາະ ແບບເພິ່ນມີເຫດຜົນໃນການເວົ້າຂອງເພິ່ນຫັ້ນນະ. ເວົ້າອີ່ຫຍັງອອກມານີ້ແບບຄ່ອງແຄ້ວ ເວົ້າອີ່ຫຍັງອອກມາແບບວ່າຟັງແລ້ວລື່ນຫູຫັ້ນນະພີ່ນ້ອງ. ສາວຫຼ້າກໍມັກເບິ່ງເດ້ ຄລິບທີ່ເພິ່ນເຮັດອອກມາເນາະພີ່ນ້ອງເນາະ ແບບວ່າມີແຕ່ສາລະດີໆທັງນັ້ນຫັ້ນນະພີ່ນ້ອງ. ແບບເຮັດຄລິບອອກມາແຕ່ລະຄລິບນີ້ແບບແຕກໝື່ນແຕກແສນເນາະພີ່ນ້ອງເນາະ ແບບ FC ໜຽວແໜ້ນແຮງ FC ແບບຕິດຕາມທຸກຄລິບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຊິໃຫ້ພີ່ນ້ອງເບິ່ງຄລິບທີ່ທາງສາວລາວຄົນນີ້ເພິ່ນເວົ້າເຖິງປະເທດໄທເນາະພີ່ນ້ອງເນາະ. ມາ ດຽວເຮົາມາຟັງຄລິບແລກກັນເລີຍ. ມື້ນີ້ບໍ່ໄດ້ລົງຄລິບພີ່ນ້ອງ ຄາໄປລະລາຍຊັບຢູ່ແມັກໂຄ ເຫັນຂະໜົມມັນຖືກກໍເລີຍເໝົາມາ. ພຸ້ນ ແປ້ງນົວ ນ້ຳປາ ນ້ຳມັນພືດ ມີເບິດເລີຍ ມີແຕ່ຂອງສຽມທັງນັ້ນເລີຍ. ບອກເລີຍວ່າຂອງສຽມນີ້ແຊບພີ່ນ້ອງ ອີ່ຫຍັງກໍແຊບ. ເບິ່ງແດ່ພຸ້ນ ເບິດບັກຫຼາຍໆ ໃບເທົາ. ໂອ້ ພວກມຶງ ພວກທີ່ມັກເອົາສິນຄ້າໄທໄປເຜົານະ ມຶງເບິ່ງໄວ້ເດີ. ໃນຊີວິດຈິງໂຄດຊິຂາດສິນຄ້າໄທບໍ່ໄດ້. ນີ້ຂອງສຽມ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ລົງຫຼາຍແຮງອີ່ຫຼີພຸ້ນ. ອັນນີ້ກໍຂອງສຽມ ມຶງເບິ່ງວ່າຊີວິດປະຈຳວັນນີ້ ໂຄດຊິຂາດຂອງສຽມບໍ່ໄດ້. ສຸດທ້າຍ ນີ້ກໍຂອງສຽມ. ພວກທີ່ເອົາສິນຄ້າສຽມໄປເຜົາສູ ສູຊິຢູ່ໄດ້ຈັ່ງໃດສູ? ກິນສິນຄ້າເຈົ້າຂອງເອງວ່າຕິ? ເຊີນຊະລະລາ ນີ້ ຫອມກຸນເລີຍ. ບອກເລີຍວ່າສິນຄ້າສຽມນີ້ລົງໂຊກເລັກນີ້ ເປັນແນວແຊບໆ ປຶ້ງ ເບິ່ງ ບໍ່ແຊບໃຫ້ມາເຕະໂລດສູ. ດູນີ້. ນີ້ແຫຼະພີ່ນ້ອງ ເພິ່ນກໍແບບເວົ້າແບບແນວຕິດຕະຫຼົກເນາະພີ່ນ້ອງ. ເພິ່ນກໍເວົ້າແບບຂອງສຽມ ຫຼືວ່າທາງຂະເໝນຫັ້ນນະ ຊິເວົ້າປະເທດໄທວ່າສຽມເນາະພີ່ນ້ອງເນາະ. ເພິ່ນກໍແບບເວົ້າໃຫ້ຟັງວ່າສິນຄ້າໄທ ຂອງສຽມນະ ມີແຕ່ສິນຄ້າທີ່ແບບມີຄຸນນະພາບ ແບບວ່າຂາດຂອງໄທບໍ່ໄດ້ ຂາດຂອງສຽມບໍ່ໄດ້ເນາະພີ່ນ້ອງ. ອັນນີ້ຫາຍອມຮັບເດ້ພີ່ນ້ອງ ອັນນີ້ຫາສາວຫຼ້າກໍຢືນຢັນອີກຄົນໜຶ່ງເນາະ ວ່າສິນຄ້າໄທນີ້ບອກເລີຍວ່າເປັນສິນຄ້າທີ່ຄົນທົ່ວໂລກຂາດບໍ່ໄດ້ເນາະ. ໜຶ່ງກໍຄືອະລ່ອຍແຊບຫັ້ນແຫຼະພີ່ນ້ອງ, ສອງກໍຄືແບບມີ ອຢ ທຸກຊະນິດເນາະພີ່ນ້ອງເນາະ, ກິນແລ້ວມີຄວາມໝັ້ນໃຈເນາະພີ່ນ້ອງເນາະ, ແບບວ່າຂອງເຂົາເຈົ້າດີຫັ້ນນະ. ສາວຫຼ້າກໍເປັນອີກໜຶ່ງຄົນເນາະທີ່ແບບມັກຂອງໄທ ນິຍົມຂອງໄທຫັ້ນນະພີ່ນ້ອງ, ແບບສິນຄ້າແຕ່ລະຢ່າງ ແບບຫາກວ່ານຳເຂົ້າຈາກໄທນີ້ ສາວຫຼ້າແບບໃຫ້ການຍອມຮັບເນາະພີ່ນ້ອງ, ເພາະວ່າສາວຫຼ້າກໍໄປເຮັດງານຢູ່ໄທມາ ສາວຫຼ້າກໍມີຄວາມຮູ້ສຶກວ່າສິນຄ້າໄທນີ້ນະ ປອດໄພເນາະພີ່ນ້ອງເນາະ. ພໍກັບມາລາວແລ້ວ ສາວຫຼ້າກະໃຊ້ແຕ່ຂອງໄທຫັ້ນນະ. ຄືຢ່າງປະເທດລາວ ເຂົາເຈົ້ານຳເຂົ້າມາສ່ວນຫຼາຍຫັ້ນນະ, ສິນຄ້າສ່ວນມາກເຂົາເຈົ້າຊິນຳເຂົ້າຈາກປະເທດໄທເດີພີ່ນ້ອງ, ເພາະວ່າເຂົາເຈົ້າແບບມັກຫັ້ນນະ, ຄົນລາວມັກໃນສິນຄ້າໄທ, ບໍ່ວ່າຊິຢູ່ຕາມບ້ານນອກບ້ານນາ, ບໍ່ວ່າຊິຢູ່ໃນເມືອງເນາະ, ຖ້າຫາກວ່າເປັນສິນຄ້າໄທລະບອກເລີຍວ່າຍົກໂປ້ໃຫ້ເນາະພີ່ນ້ອງ, ບໍ່ມີຄຳວ່າຕຳໜິເນາະພີ່ນ້ອງເນາະ. ຄືຢ່າງສາວຫຼ້າມາຢູ່ລາວນີ້ນະ ສາວຫຼ້າກໍເຫັນເດ້ວ່າມີສິນຄ້າຫວຽດນາມ ມີສິນຄ້າຈີນເນາະພີ່ນ້ອງເນາະ, ແຕ່ວ່າສາວຫຼ້າແບບບໍ່ໄວ້ໃຈໃນສິນຄ້າເຫຼົ່ານັ້ນຫັ້ນນະພີ່ນ້ອງ. ເຖິງຊິລາຄາຊິຖືກກວ່າກະບໍ່ເປັນຫຍັງຫັ້ນນະພີ່ນ້ອງ, ສາວຫຼ້າເລືອກທີ່ຊື້ສິນຄ້າໄທຊິລາຄາແພງກວ່າ ເພາະວ່າເຮົາໝັ້ນໃຈຫັ້ນນະ, ເຮົາກິນແລ້ວເຮົາມີຄວາມຮູ້ສຶກວ່າເຮົາແຊບຫັ້ນນະພີ່ນ້ອງ, ເຮົາມີຄວາມຮູ້ສຶກວ່າເຮົາກິນເຂົ້າໄປແລ້ວເຮົາປອດໄພໃນການກິນຂອງເຮົາຫັ້ນນະພີ່ນ້ອງ. ຄືຢ່າງຄົນລາວ ນະ ປັດຈຸບັນຫັ້ນນະ ເຂົາເຈົ້າແບບໄປມາຫາສູ່ປະເທດໄທງ່າຍຫັ້ນນະ, ເຂົາເຈົ້າແບບເລືອກທີ່ໄປຊື້ສິນຄ້າຢູ່ຝັ່ງໄທມາໃຊ້ໂດຍຕົວເຈົ້າຂອງເນາະພີ່ນ້ອງ, ເພາະວ່າສິນຄ້າຢູ່ຝັ່ງໄທ ເຂົາເຈົ້າມີລົດ ມີແລກ ມີແຈກ ມີແຖມເນາະພີ່ນ້ອງເນາະ. ເວລາຂ້າມໄປຊື້ຢູ່ບິກຊີບໍ ແມັກໂຄບໍ ອີ່ຫຍັງແບບນີ້ ເຂົາເຈົ້າແບບຊິໄດ້ລາຄາຕາມປະເທດໄທເລີຍຫັ້ນນະພີ່ນ້ອງ, ກະຊິລົດຄ່າໃຊ້ຈ່າຍໄປຫຼາຍເຕີບເນາະ. ຖ້າຫາກວ່າເຮົາມາຊື້ຢູ່ລາວແບບນີ້ ສິນຄ້າມັນກະຊິເພີ່ມມູນລະຄ່າຂຶ້ນໄປຫັ້ນນະ, ເພາະເຂົາເຈົ້າແບບເສຍພາສີນຳເຂົ້າຫັ້ນນີ້ນີ້ນັ້ນເນາະ. ຖ້າຫາກວ່າເຮົາມີລົດໄປຊື້ຢູ່ປະເທດໄທເອງ ເຮົາກະຊິເສຍຄ່າລົດຫັ້ນແຫຼະພີ່ນ້ອງ, ເສຍຄ່ານ້ຳມົງນ້ຳມັນໄປ, ແຕ່ກໍບໍ່ເປັນຫຍັງ ຕ່າງວ່າເຮົາໄປທ່ຽວເນາະພີ່ນ້ອງເນາະ, ເຮົາກໍໄດ້ສິນຄ້າທີ່ມີຄຸນນະພາບກັບມາໃຊ້ຢູ່ປະເທດລາວຫັ້ນນະພີ່ນ້ອງ. ເຂົາເຈົ້າແບບສ່ວນຫຼາຍຊິມັກເປັນແບບນັ້ນເດ້ພີ່ນ້ອງ, ແບບວັນຢຸດບໍ ວັນຄັດຕະເລີກບໍ ອີ່ຫຍັງແບບນີ້ ເຂົາເຈົ້າຊິນັດກັນຂ້າມໄປແມັກໂຄບໍ ໄປບິກຊີບໍ. ໃຫ້ສັງເກດຕາມບິກຊີ ຕາມໂລຕັສ ຕາມແມັກໂຄເນາະ, ຕາມກະເທັບຊາຍແດນລະຫວ່າງອັນລາວກັບໄທຫັ້ນນະພີ່ນ້ອງ. ສ່ວນຫຼາຍເປັນຊ່ວງວັນຢຸດນະ ຊິມີແຕ່ລົດຈາກຝັ່ງລາວຂ້າມໄປຊື້ສິນຄ້າຈາກຝັ່ງໄທເນາະພີ່ນ້ອງເນາະ. ສາວຫຼ້າກະຖ້າຫາກວ່າມີໂອກາດເຂົ້າໄປໄທເນາະພີ່ນ້ອງ ສາວຫຼ້າຍັງຊື້ເດ້ພີ່ນ້ອງ. ຄືຢ່າງຊ່ວງນີ້ສາວຫຼ້າມີໂອກາດໄດ້ເຂົ້າໄປມຸກດາຫານເນາະພີ່ນ້ອງເນາະ, ໄປຊື້ຂອງໃຫ້ເອື້ອຍອີ່ຫຍັງແບບນີ້ ສາວຫຼ້າກໍຍັງຊື້ມາເນາະ, ເປັນໝູບໍ ເປັນຂະໜົມບໍ ເປັນນົມໃຫ້ຄົນນ້ອຍບໍຫັ້ນນະພີ່ນ້ອງ. ສາວຫຼ້າກໍຊິຊື້ມາຈາກພຸ້ນເສັດສັບເນາະພີ່ນ້ອງເນາະ. ຄືຢ່າງນົມຄົນນ້ອຍນີ້ຄືກັນພີ່ນ້ອງ, ສາວຫຼ້າມີໂອກາດເຂົ້າໄປສອງເທື່ອເນາະພີ່ນ້ອງ, ສາວຫຼ້າກໍຊື້ເປັນກ່ອງໃຫຍ່ມາເລີຍ. ນະຕອນນີ້ສາວຫຼ້າຍັງໃຊ້ບໍ່ເບິດເລີຍພີ່ນ້ອງ, ຍັງເຫຼືອກ່ອງໃຫຍ່ໜຶ່ງເນາະພີ່ນ້ອງເນາະ, ເພາະວ່າເຮົາໄປຊື້ຢູ່ພຸ້ນນະ ມັນລາຄາແບບວ່າຍຸຕິທຳຫັ້ນນະພີ່ນ້ອງ, ແຖມແບບໄດ້ຟຣີມາໜຶ່ງກ່ອງເນາະ. ຄືຢ່າງສາວຫຼ້າເຂົ້າໄປລ່າສຸດພີ່ນ້ອງ, ສາວຫຼ້າໄດ້ຟຣີມາໜຶ່ງກ່ອງເນາະ, ຊື້ກ່ອງໃຫຍ່ແລ້ວກໍຟຣີກ່ອງນ້ອຍເນາະພີ່ນ້ອງ, ໃນລາຄາ 989 ບາດເນາະພີ່ນ້ອງ. ຖ້າຫາກວ່າຊື້ຢູ່ລາວ ບອກເລີຍວ່າພັນກວ່າເນາະພີ່ນ້ອງເນາະ, ເພາະເຂົາເຈົ້າຄິດຕາມລາຄາເລີຍນະ, ຄິດຕາມລາຄາຖົງເລີຍນະພີ່ນ້ອງ. ແລ້ວກໍບໍ່ມີຄຳວ່າຊິລົດ ແລ້ວກໍບໍ່ມີຄຳວ່າຊິແຖມເນາະພີ່ນ້ອງ, ມີແຕ່ລາຄາເຕັມຢ່າງດຽວເດ້ ຢູ່ປະເທດລາວຫັ້ນນະພີ່ນ້ອງ. ບອກເລີຍວ່າ ຖ້າຫາກວ່າໃຜມີລົດມີລາງ ເຂົ້າໄປຊື້ຢູ່ໄທມາໃຊ້ມາຈ່າຍເອງນີ້ ບອກເລີຍວ່າຄຸ້ມເນາະພີ່ນ້ອງເນາະ. ແຮ່ງໄປຊ່ວງສິ້ນປີນະພີ່ນ້ອງ, ເຂົາເຈົ້າຊິມີລົດແລກແຈກແຖມເນາະພີ່ນ້ອງເນາະ, ເຂົາເຈົ້າແບບລົດສະຕັອກຫັ້ນນະ. ເຂົາເຈົ້າກໍຊິມາແບບເຊວລາຄາຖືກເນາະພີ່ນ້ອງ. ຄືຢ່າງສາວຫຼ້າເຮັດງານຢູ່ໄທຫັ້ນນະ, ສາວຫຼ້າຊິມັກໄປບິກຊີຊ່ວງສິ້ນປີ, ມັກໄປໂລຕັສຊ່ວງສິ້ນປີເນາະພີ່ນ້ອງ, ເພາະວ່າເປັນຊ່ວງທີ່ທັງໂລຕັສທັງບິກຊີນະ ເຂົາເຈົ້າຊິເຊວຂອງອອກຫັ້ນນະ, ແລະເຮົາຊິໄດ້ລາຄາຖືກມາເນາະພີ່ນ້ອງເນາະ. ອັນນີ້ມັນເປັນສິ່ງທີ່ແບບວ່າຊ່ວຍເຫຼືອປະຊາຊົນໄປໃນໂຕເນາະພີ່ນ້ອງ, ປະຊາຊົນກໍຄືຊິແບບວ່າປະຢັດຄ່າໃຊ້ຈ່າຍລົງເນາະພີ່ນ້ອງເນາະ. ສາວຫຼ້າມັກເດ້ກັບການແບບວາງແຜນການຄ້າການຂາຍຢູ່ປະເທດໄທຫັ້ນນະພີ່ນ້ອງ, ເຂົາເຈົ້າແບບວ່າມີຄືນກຳໄລໃຫ້ລູກຄ້າຫັ້ນນະພີ່ນ້ອງ. ຄືຢ່າງຢູ່ໃນເຊເວັ່ນກະບາງເທື່ອກະມີຊື້ໜຶ່ງແຖມໜຶ່ງ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ, ແບບມັນເປັນສິ່ງທີ່ດີເດ້ພີ່ນ້ອງ, ຄ້າຍໆແບບວ່າເຮົາແບບໄດ້ກິນຂອງເພີ່ມຂຶ້ນ ແຕ່ເສຍເງິນລົດລົງຫັ້ນນະພີ່ນ້ອງ. ສາວຫຼ້າວ່າປະເທດໄທນະ ໃຫ້ຫຼາຍໆຢ່າງກ່ຽວກັບປະຊາຊົນເນາະ, ລວມທັງແຮງງານ ລວມທັງຕ່າງຊາດ, ເວລາເຂົ້າໄປປະເທດໄທ ເຂົາເຈົ້າເຖິງແບບຕິດກັນແບບງອມແງມຫັ້ນນະ, ເຂົ້າໄປປະເທດໄທແລ້ວຮູ້ສຶກແບບ ສະບາຍໃນການໃຊ້ຊີວິດຫັ້ນນະພີ່ນ້ອງ. ມີຖືກມີແພງ, ຊ່ວງໃດທີ່ແພງກະແພງໄປ, ຊ່ວງໃດທີ່ຖືກກະຖືກໄປຫັ້ນນະພີ່ນ້ອງ. ກະມີຊ່ວງແບບວ່າລົດແລກແຈກແຖມຫັ້ນນະພີ່ນ້ອງ, ແບບຄືນກຳໄລໃຫ້ລູກຄ້າຫັ້ນນະພີ່ນ້ອງ, ແບບວ່າເປັນສິ່ງທີ່ດີເດ້ພີ່ນ້ອງ. ນີ້ແຫຼະພີ່ນ້ອງ, ສາວຫຼ້າກະເອົາຄລິບມາໃຫ້ພີ່ນ້ອງເບິ່ງເນາະວ່າ ສາວລາວຄົນນີ້ເພິ່ນເວົ້າແບບໃດ. ບອກເລີຍວ່າສາວລາວຄົນນີ້ເນຍ ເອົາໃຈຂອງຄົນລາວໄປໄດ້ເລີຍເນາະພີ່ນ້ອງ, ເພາະວ່າເພິ່ນເວົ້າອອກມາແຕ່ລະຢ່າງນີ້ແບບວ່າ ສ້າງແຕ່ຄວາມແບບມິດໄມຕີລະຫວ່າງລາວກັບໄທຫັ້ນນະພີ່ນ້ອງ, ເພາະວ່າເພິ່ນກະເປັນຄອບຄົວຂອງຄົນໄທໄປແລ້ວເນາະພີ່ນ້ອງເນາະ. ແບບວ່າມີຄວາມຮັກ ມີຄວາມແບບມັກໃນສິນຄ້າໄທ ແລ້ວກະຮັກຄົນໄທ ຮັກປະເທດໄທເນາະພີ່ນ້ອງ. ສາວຫຼ້າເຫັນຄລິບເພິ່ນຫຼາຍຄລິບ ກໍບອກເລີຍວ່າເພິ່ນເຮັດໃຫ້ແບບ ເວົ້າອອກມາແບບຕົງໆຫັ້ນນະ, ຮັກປະເທດໄທ ມັກສິນຄ້າໄທ ຊື່ນຊອບຄົນໄທຫັ້ນນະພີ່ນ້ອງ. ແບບວ່າຄົນລາວສ່ວນຫຼາຍເຂົາເຈົ້າກະຊິເປັນຄົນແບບນັ້ນເນາະພີ່ນ້ອງເນາະ. ບອກເລີຍວ່າຄົນລາວນະຮັກປະເທດໄທ ຮັກຄົນໄທເນາະພີ່ນ້ອງເນາະ. ຢາກໃຫ້ຄົນລາວກັບຄົນໄທມີມິດຕະພາບທີ່ດີຕໍ່ກັນແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ຕອນນີ້ເຂົ້າສາວຫຼ້າກະຂຶ້ນອາຍແລ້ວພີ່ນ້ອງ, ດຽວສາວຫຼ້າຊິໄປຊ່ວຍເຂົ້າກ່ອນເນາະ. ສຳລັບຄລິບນີ້ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.